ແມ່ນຍົນມິກ 21 ເນາະ ໝາຍເລກ 725 ທີ່ສະຫະພາບໂຊວຽດຊ່ວຍເຫຼືອໃຫ້ແກ່ກອງທັບປະຊາຊົນລາວໃນປີ 1976 1977. ເຮລິຄອບເຕີ. ຕົວນີ້ເປັນສ່ວນດ້ານນອກເນາະ ມີລົດຖັງ ມີຍົນ ເຮືອບິນ An-2 ຈາກສະຫະພາບໂຊວຽດ ເປັນຊ່ວຍເຫຼືອເພື່ອຂົນສົ່ງລຳລຽງຄົນໃນຊ່ວງສົງຄາມ ແຕ່ວຽງໄຊໄປຮ່າໂນ້ຍ ຫຼວງພະບາງ ແລະ ຊຽງຂວາງ ປີ 1973. ໂດຍສະພາບລວມກໍຈະປະມານນີ້ເນາະ ທີ່ຫໍພິພິທະພັນຂອງກອງທັບປະຊາຊົນລາວ. ຄັນຜູ້ໃດໄດ້ມີເວລາວ່າງ ບໍ່ວ່າຊິເປັນທັງຄົນລາວເຮົາເອງ ແລະ ຕ່າງປະເທດ ກໍເຂົ້າມາຢ້ຽມຊົມ ແລ້ວກໍມາຮຽນຮູ້ກ່ຽວກັບປະຫວັດສາດຂອງກອງທັບປະຊາຊົນລາວເຮົາໄດ້. ໂດຍມາຮອດສຸດທ້າຍນີ້ກໍຊິປະມານນີ້ເນາະ ເຮົາກໍໄດ້ຖ່າຍມາໃຫ້ທຸກຄົນໄດ້ເບິ່ງກັນ ອາດຈະບໍ່ຄົບຖ້ວນ ຫຼືແນວໃດ ຂໍໂທດຂໍອະໄພ ແລ້ວກໍຝາກໃຫ້ກົດໄລກົດແຊແດ່ເດີ. ຂອບໃຈ ສະບາຍດີພວກເຈົ້າ.